ເດ້ລະ. ໂອ້ ເຫັດສອງດອກຖ້ວມຫົວ. ນັ້ນໄງ ຄັນເຄຍໝ່ອງຂີ້ເຫຍື້ອນີ້ນະ. ໂອ້ ອັນນັ້ນ ປີສາດບໍ່ອຶດໄຕ່ໄຂ່ປີນີ້ ໝາກໄຂ່ເນົ່າກຳລັງເປັນ. ສະບາຍດີ ສະຫວັດດີຄ່ະທຸກຄົນ ສະຫວັດດີທຸກຄົນຈ້າ. ມື້ນີ້ກະອອກມາທົ່ງນາເນາະພີ່ນ້ອງ ອອກມາຕັ້ງແຕ່ຕີ 5 ນີ້ແຫຼະ. ຕອນນີ້ກະຍັງບໍ່ທັນຮອດປ່າເຫັດເນາະຈ້າ. ຕອນນີ້ກຳລັງຈະພາກັນໄປຫາເຫັດເຜາະເນາະ ຈະອອກໄປເບິ່ງເຫັດເຜາະ ເຫັດເຜາະດອກແລກຂອງປີ ໄປເບິ່ງກັນວ່າຈະໄດ້ຫຼືບໍ່ໄດ້ເນາະ. ທຸກຄົນ ຕອນນີ້ກະນີ້ແຫຼະ ອອກມາເຮັດກັບນ້ອງເນາະ. ນາຍເຮັດຫຍັງວະ ນີ້ ນີ້ບໍ່ທີ່ເຂົາເວົ້າຫັ້ນເນາະ ກະຍ້ອນໄປຫັ້ນໄປນີ້ແລ້ວປວດທ້ອງ ເຂົາຈຶ່ງເວົ້າປຽບທຽບວ່າໄປອັນນີ້ ໄປຂີ້ກະເຫັນເຫັດນະ ຄົນດວງດີ. ບໍ່ທັນຂຶ້ນເນາະ ນີ້ກະແຕກເຂີບເດ້ແຖວນີ້. ກະຍັງວ່າດວງດີ. ກົບບໍ່? ແຊບ ແຊບ ງາມເນາະ. ເໝືອນຜີຫຼອກໃນກ້ອງອະ ຈະເປັນແນວນີ້. ທີ່ຈິງມັນຕ້ອງຂາວຮຸ່ງເນາະ ເຫັດອັນນີ້ມັນເພິ່ງອອກ. ມາເລີຍຄ່ະ ຈັດການເລີຍຄ່ະ ຍ່າງຈົນເມື່ອຍ. ເຕີມພະລັງໜ້ອຍໜຶ່ງ ກຳລັງດີໃຈຊິພໍໄດ້ ມີແຮງໄປໜ້ອຍໜຶ່ງ. ນີ້ເດ້ລະ ເນາະ ດຽວມັນຂຶ້ນມາພໍ ມັນຂຶ້ນແລ້ວ ບັດນີ້ມັນ ກໍຝົນຕົກ ມັນບໍ່ທັນແຫ້ງຄັກ ມັນກໍເລີຍບໍ່ເຫັນໄອ້ທີ່ມັນແຕກອະ. ໂອ້ ວ່າຊິເອີ້ນຄວັນ ຊິເອີ້ນຄວັນເຫັດເຜາະ. ໂອ້ ນານໆທີນະ. ນີ້ໄງ ດອກໜຶ່ງ. ໂອ້ຍ ດອກນ້ອຍແທ້ໆ. ເຫັດກໍໄດ້ ຊຸປີສີສາດບໍ່ອຶດຕາຍໄຂ້ ປີນີ້ຫາກິນກໍແທບຊິບໍ່ອັນນີ້. ຮະ ໃສ່ເອົາ. ດອກເຫັດກັນເນາະ. ໂອ້ຍ ຈັກໜ່ອຍເຫັດເຜິ້ງເຫັດປວກອອກ ໝູ່ກໍບໍ່ຫາປານນີ້ເດ້ ດອກໜຶ່ງລະ ເອົາໄໝ. ເດ້ ພໍ່ນາງຕິ ຕິໝູ່ຊິແລ່ນໜີປ່າປານນັ້ນຕິ ມື້ນີ້ ເອົາໄໝ. ນີ້ເດ້ລະ ໂອ້ ເຫັດສອງດອກຖ້ວມຫົວ ກະບ້າວ່າຫຼາຍ ເອົ້າ ຕົກໃຈບໍ່ ບໍ່ເຄີຍເຫັນ. ໂອ້ຍ ຊີວິດ ຖ້ວມເປັນຕາຢ້ານ ເຫັດສອງດອກຖ້ວມ ໂອ້ ວ່າຊັ້ນ. ນັ້ນໄງຄະ ດອກໜຶ່ງ ສອງດອກບໍ່? ຄັນເຄຍໝ່ອງຂີ້ເຫຍື້ອນີ້ນະ. ມັນມີແລ້ວ ມັນຂຶ້ນມາແຕ່ນານແລ້ວ ມັນຖືຫຍັງຢຽບ ມັນກະດຳຄືລຶກຄື. ຄັນມັນແດດແຮງຄັກເດ້ນີ້ ຄັນມັນແດດແຮງບໍ່ເຫັນຮຸ່ງເດ້ນີ້. ອັນນັ້ນເດ້ ໄປຂຸດຂຽດເນາະ ແຕ່ກີ້ຕົວນີ້ນະເປັນຜູ້ເຖົ້ານະ ກູບໍ່ຕອກຫັ້ນເດ້. ຂໍໂທດເບົາວະ. ນາງມັນແຕກເຂີບເດີ ເບິ່ງດີໆເດີ. ເຫັດມັນກຳລັງເກີດ ມັນເຫັນບໍ່ ມັນດອກບໍ່ໃຫຍ່ ມັນແຕກເຂີບມາຍຸມາຍະຢູ່. ໝາກໄຂ່ເນົ່າກຳລັງເປັນໜ່ວຍ ຖ້າມັນໃຫຍ່ກໍເອົາໄປກິນສົ້ມ ກຳລັງເປັນໜ່ວຍ. ຈັກຈັ່ນ ງາໂຕນັ້ນສອງສາມໂຕພຸ້ນ. ອັນນີ້ກໍໝາກຫົວລີງ ໝາກຫົວລີງ ຫຼື ໝາກຫູລີງ ລົດຊາດປ່ຽວ ລົດຊາດມັນຊິປ່ຽວໆ ເອົາໄປກິນສົ້ມ ກິນກັບປາແດກ. ອີຫຍັງ ແມງອີຫຍັງ? ນ້ອງມິມໃສ ບໍ່ແມ່ນອຸດາເອົາແລ້ວບໍ່? ຈັກແລ້ວ ມື້ນັ້ນເອົາມາເປັນດ່າງພຸ້ນ ເອົາເມືອແລ້ວແພງ ໃກ້ວ່າໃຫຍ່ແລ້ວ ມັນບໍ່ເບິດຢູ່ໃນຖ້ວຍຫັ້ນ. ຈັ່ງວ່າ ອຸກໃຈຂ້ອຍ ເຫັດເປາະແປະບໍ່ນີ້ ເຫັດເບື່ອບໍ່ນີ້? ໄດ້ເຫັດພໍເອາະພໍແກງແລ້ວ ກໍຊິເມືອບາດນີ້ ທຸກຄົນເອີຍ. ສຽງຈັກຈັ່ນຮ້ອງ ສຽງຈັກຈັ່ນຮ້ອງສະໜັ່ນປ່າຢູ່. ມັນປົ່ງໃໝ່ ເລີ່ມປົ່ງ ປ່າໄຟໄໝ້ແລ້ວບາດນີ້ ໃບມັນເລີ່ມເກີດ ເລີ່ມປົ່ງ. ນີ້ລະ ກັບແລ້ວພີ່ນ້ອງເອີຍ. ເຫັດກໍໄດ້ພໍແກງ ບໍ່ຫຼາຍດອກ ເພາະວ່າເຫັດພໍແຕ່ອອກເນາະ ເຫັດເພິ່ງອອກ ເຫັດເຜາະ ແລ້ວກໍເຫັດເຜິ້ງ ເຫັດລະໂງກ ເຫັດປວກຍັງບໍ່ທັນອອກເນາະຈ້າ. ສຳລັບຄລິບນີ້ຂໍຕົວລາ FC ໄປກ່ອນເດີຈ້າເດີ. ຝາກກົດໄລ ກົດແຊ ກົດ Subscribe ໃຫ້ແດ່ເດີຈ້າພີ່ນ້ອງຈ້າ. ໄວ້ພໍ້ກັນໃໝ່ຄລິບວິດີໂອໜ້າ. ສະບາຍດີ ສະຫວັດດີຄ່ະ ໄປແລ້ວຈ້າ. ເອົາເກືອໃສ່ກ່ອນ ເອົາຕັກເກືອໃສ່ນີ້. ໂອ້ຍ ນີ້ນະ ແຕ່ຊິໄດ້ນີ້ ເຂົາດຶງອອກມາເລະ ມັນດຶງອອກແຕ່ກໍໄຜ່. ຕົວເອື້ອຍເກັບເລີຍ ມີແຕ່ດອກງາມໆເລີຍ. ເອົາມີດຕັດ ເອົາມີດຕັດຂຶ້ນໂລດ ດຽວຊິໄປອັນນີ້ເພິ່ນ. ອັນນີ້ຕັດໃສ່ໄດ້ແດ່ ມັນຈຶ່ງອັນນີ້ອອກ ດິນມັນອອກ. ຕອນເພິ່ນເຫັນແດ່ນີ້ງາມໆ ເກັບມາລະດັບເນາະ.